ອັນນີ້ແມ່ນເຂົ້າເຈົ້າ ເຂົ້າເຈົ້າແລ້ວຄັ້ນໃສ່ນ້ຳໝາກຟັກ ໃຫ້ແມ່ແສງຈັນກິນ ບຳລຸງ ເພາະວ່າເປັນຊ້າງອາຍຸແກ່ແລ້ວ ແຂ້ວບໍ່ຄ່ອຍມີແລ້ວ. ແຕ່ອັນນີ້ເປັນອາຫານເສີມຊື່ໆເດ້. ອັນນີ້ເປັນອາຫານເສີມຊື່ໆ ເສີມເປັນວິຕາມິນ ບຳລຸງ. ອັນນີ້ກໍຖືວ່າບໍ່ໄດ້ຈ່ອຍຫຼາຍເດ້ພີ່ນ້ອງ ເຖົ້າຫຼາຍກໍ ເພາະວ່າເຮົາເຮັດອາຫານເສີມໃຫ້ກິນຕະຫຼອດ ມັນກໍບໍ່ໄດ້ຈ່ອຍເດ້. ນີ້ກໍຍັງມີເນື້ອມີໜັງຢູ່ກໍ. ໂອ້ ຕົກໝົດແລ້ວ. ຊ້ຳ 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 ເອີ ດູດເອົາ ລຽບຮ້ອຍ. ເກັ່ງຫຼາຍ ເກັ່ງຫຼາຍອີ ເກັ່ງຫຼາຍແມ່ເຖົ້າ. ຕານີ້ເຫັນແຕ່ເບື້ອງດຽວເດ້ພີ່ນ້ອງ ເບື້ອງນີ້ບໍ່ເຫັນແລ້ວ ເບື້ອງນີ້ບໍ່ເຫັນແລ້ວ. ຝາກກົດໃຈເປັນກຳລັງໃຈໃຫ້ທາງແມ່ແສງຈັນເຮົາເດີ ຄົນທີ່ຮັກຊ້າງເນາະ. ແງ່ງົມໄປເທື່ອ ບໍ່ເຫັນໃຜກໍເຂົ້າຕົວ. ຝາກກົດໄລ ກົດໃຈ ກົດຣີໂພສໃຫ້ແດ່ ຄົນທີ່ຮັກຊ້າງເນາະ.